ລິບນີ້ລະແມ່ນເມນຫຼັກເລີຍເນາະ ກ່ຽວກັບເລື່ອງການລົງທຶນເນາະ ວ່າການຄິດໄລ່ PE ນີ້ເນາະ ໂຕນີ້ກໍແມ່ນສຳຄັນຫຼາຍກ່ຽວກັບການເງິນ. ດຽວມາເບິ່ງນຳກັນເລີຍເນາະ. PE ເນາະ ກໍຫຍໍ້ມາຈາກ Price to Earning Ratio ຫັ້ນແຫຼະເນາະ. ກໍໂຕນີ້ເຮົາຊິໄປຮຽນຢູ່ໃສ ເຂົາເຈົ້າກໍສອນໂຕ PE ນີ້ເບິດເນາະ ວ່າເບິ່ງ PE. PE ນີ້ເຮົາຊິເບິ່ງວ່າຫຸ້ນຂອງບໍລິສັດນັ້ນຖືກຫຼືແພງ. ຄັນເຮົາໄປຊື້ປົກກະຕິເນາະ ເຮົາຈະເບິ່ງວ່າ ໂອເຄ 20 ນີ້ກໍຖືກເນາະ ໂຕນີ້ນີ້ແພງນີ້ນະ 30 ແພງ. ແຕ່ວ່າມັນບໍ່ໄດ້ຄິດໄລ່ແນວນັ້ນເນາະ ຄິດໄລ່ຂອງຫຸ້ນນີ້ນະ ມັນລະຄິດໄລ່ເປັນສັດສ່ວນເດ້ເນາະ ໂຕນີ້ເນາະ ເພາະວ່າມັນຫານໂຕ EPS ນີ້ນະ. ດຽວຈຶ່ງເວົ້າຕື່ມເນາະ ເພາະວ່າແຕ່ວ່າເຮົາສົນໃຈ PE ກ່ອນເນາະ. ເຮົາຢ່າຟ້າວສ້າງຄຳຖາມອີ່ຫຍັງເດີ ເພາະວ່າສັງເກດນັກຮຽນສ່ວນຫຼາຍລະແມ່ນສ້າງຄຳຖາມໂຕທີ່ຍັງບໍ່ຮູ້ກ່ອນ. ແຕ່ວ່າໃຫ້ເຮົາເຂົ້າໃຈໂຕ PE ນີ້ນະກ່ອນເນາະ. PE ກໍຄືແມ່ນການຄືນທຶນເນາະ ວ່າຈັກປີນະມັນຊິຄືນທຶນນະເນາະ ໂຕນີ້ເນາະ. ໂຕນີ້ 20 ເນາະ ເບິ່ງຄືຖືກເນາະ ແຕ່ວ່າ 20 ຫານ 2 ມັນອອກ 10 ເທົ່ານະ ກໍຄື 10 ປີເນາະ ຄືນທຶນ. ແຕ່ວ່າ 30 ຫານ 2 ນີ້ ມັນສະບັດ 15 ປີເນາະ. ໂຕໃດແພງເນາະ ໂຕໃດຖືກ ມັນເບິ່ງກໍຄືວ່າ 15 ປີນີ້ເນາະ ມັນຄືນທຶນໃຫ້ເຮົາ 15 ປີຄືນທຶນໃຫ້ເຮົາ. ເຮົາມາເບິ່ງຕາຕະລາງນີ້ເນາະ ຫຸ້ນຕ່າງໆນີ້ເນາະ ຢູ່ໃນ Trading View ນີ້ເນາະ ນີ້ເນາະ ຄ່າ PE ເນາະ ຄ່າ PE ນີ້ເນາະ ຄ່າ PE ເນາະ PE ສູງເນາະ ກໍຍິ່ງດົນເນາະ ທີ່ວ່າມັນຈະຄືນທຶນນີ້ເນາະ 32 20 ໂຕນີ້ກໍໄລ່ເປັນປີໂລດເລີຍເນາະ ວ່າມັນເປັນຫຸ້ນໃຫຍ່ເດ້ເນາະ ມັນກໍຕ້ອງມີຄ່າ PE ສູງແດ່ ແລະ ເຮົາກໍສາມາດໄປເລືອກເບິ່ງໄດ້ຫັ້ນແຫຼະເນາະ. ມັນກໍຊ່ວຍເຮົານີ້ ຄື 16 ນີ້ແມ່ນໂຕໃດນີ້ ໂຕນີ້ 16 ໂຕນີ້ເດ້ Walt Disney Company ນີ້ເນາະ ກໍຍັງບໍ່ສູງເນາະ ຢູ່ໃນສ່ຳນີ້ເນາະ. ຫຼືວ່າຄົນທີ່ຫຼິ້ນຫຸ້ນ ຫຼືວ່າເຂົາເຈົ້າຊື້ສິນຊັບເຫຼົ່ານີ້ເນາະ ກໍຕ້ອງເບິ່ງ PE ເປັນຫຼັກເນາະ ແຕ່ວ່າກໍບໍ່ແມ່ນເມນໃຈຫຼັກເນາະ ມັນຍັງມີຫຼາຍປັດໄຈອີກ ແຕ່ວ່າຫຼັກໆທີ່ວ່າເຂົາເຈົ້າເບິ່ງກໍຕ້ອງແມ່ນ PE.